ດຽວ ດຽວ ເກັບຕຸກເປັນຫຍັງຫຼາຍແທ້? ເອົ້າ ເກັບຕຸກໄປຊື້ນ້ຳມັນຫັ້ນເດ້. ຊື້ນ້ຳມັນ? ຊື້ມາເຮັດຫຍັງຫຼາຍຕຸກປານນີ້? ເອົ້າ ເຈົ້າບໍ່ໄດ້ຍິນຂ່າວຫວາ ເຂົາວ່ານ້ຳມັນຊິເບິດນີ້ນະ. ເກັບຕຸກນີ້ໄປຊື້ ເກັບມາປະໄວ້ຫຼາຍໆໄດ໋ ຈັກໜ້ອຍບໍ່ມີນ້ຳມັນທ່ຽວໄປໂຮງຮຽນນະ. ເອົ້າ ຢ້ານນ້ຳມັນເບິດ? ເອີ ນ້ຳມັນຊິເບິດນີ້ນະ. ເຈົ້ານະ ຊື້ແລ້ວຫວານ້ຳມັນນີ້ນະ? ຍັງ. ຍັງໄປຊື້ແມ້ ນ້ຳມັນເບິດເດ້ຈັກໜ້ອຍນະ. ເຂົາບໍ່ມີຂາຍເດ້ ເຈົ້າໄປວຽກບໍ່ໄດ້ເດ້ ໄປຊື້ນະ. ເຮົາຍັງຊິໄປຊື້ມື້ກີ້ນີ້ ປິດໝົດເລີຍ. ຫຼາຍຕຸກປານນີ້ຊື້ມາເພື່ອຫຍັງ? ເອົ້າ ເຈົ້າກໍຊື້ເອງຕົວະ ເຮົາກໍຊື້ໃສ່ລົດເຮົາຜູ້ດຽວແລ້ວເນາະ. ເອີ ເຮົາກໍຢ້ານນ້ຳມັນເບິດ ກໍຊື້ມາປະໄວ້. ເອີ ເອີ ເອົາໄປ ໄປ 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 ໄປ. ເອີ ເຮຍ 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 ອີກຕຸກໜຶ່ງ. ເອົາ ສອງ ສອງ ສອງ. ໄປ ໄປບາດນີ້ໄປ. ໄປກ່ອນເດີ. ເຮຍ ເຮຍ ເຮຍ.